ນນີ້ກໍເດີນທາງມາຮອດ ເອີ້ນວ່າຕະຫຼາດລອງຊານເນາະ ແວະຊື້ອາຫານການຢູ່ການກິນ. ໃນນີ້ກໍຊິມີ ສະບາຍດີ ສະບາຍດີ. ໃນນີ້ກໍຊິມີປາເນາະ ສັດປ່າ ຕາມດັ່ງທີ່ເຫັນໃນພາບນີ້ ປະເພດອັນນີ້ກໍແມ່ນອາຫານພື້ນບ້ານເນາະ ສັດປ່າ ປາແຫ້ງ. ນອກນັ້ນຍັງມີສັດປ່າ ອັນນີ້ວ່າສົງໄສເປັນໝູປ່າບໍ່ຈັກ. ອັນນີ້ແບັດແມນບໍ່ອັນນີ້? ໂອ້ ເພິ່ນມີຮອດຄ້າງຄາວອັນນີ້. ອັນນີ້ກໍແມ່ນຊີ້ນໝູປ່າບໍ່ນີ້ເນາະ ສົດໆ. ປົກກະຕິເມື່ອກີ້ເພິ່ນນຸ່ງຊຸດຕຳຫຼວດມາ ເພິ່ນບໍ່ກ້າຂາຍເນາະ. ເນາະ ກໍພີ່ນ້ອງມາຈາກເມືອງໄທເຮົາມື້ນີ້ ຖືວ່າເດີນທາງມາຊ່ອຍເຫຼືອໃນອັນນ່າ ການມອບເຄື່ອງບໍລິຈາກໃຫ້ນ້ອງນ້ອຍນັກຮຽນນີ້ ເພິ່ນເດີນທາງມາຈາກໂຄລາດ ແລ້ວກໍໜອງຄາຍເນາະ. ໂອ້ຍ ຄັກຂະໜາດເນາະ ຫົນທາງນີ້ ຄັກບໍ່ຫົນທາງນີ້? ໂອ້ 30 ຫຼັກ 30 ຫຼັກ ຄັກຂະໜາດ. ຂ້າພະເຈົ້າລະແມ່ນໃນນາມຕາງໜ້າໃຫ້ອຳນາດການປົກຄອງຂອງເມືອງຮຸ້ງ ມື້ນີ້ຫັ້ນກໍມີຄວາມຮູ້ສຶກເປັນຢ່າງຍິ່ງ ທີ່ວ່າຫາສິ່ງໃດມາປຽບບໍ່ໄດ້ຫັ້ນແຫຼະ ທີ່ມີທີມງານຂອງ ອັນນ່າ ສະຫາຍ ພົມມະທັດ ແລ້ວກະອື່ນໆເນາະ ໂດຍສະເພາະແມ່ນພາກສ່ວນທີ່ມາຈາກໄທ ເພິ່ນກະນຳພາມາ. ຂ້າພະເຈົ້າກໍມີຄວາມດີໃຈເປັນຢ່າງຍິ່ງເນາະ ທີ່ເພິ່ນໄດ້ຮູ້ສຶກວ່າຍັງມີປະຊາຊົນທີ່ທຸກຍາກຢູ່ເຂດຫ່າງໄກສອກຫຼີກ ໂດຍສະເພາະແມ່ນແຂວງໄຊສົມບູນ ແລ້ວກະເມືອງຮົ່ມເຮົາຫັ້ນນະ ແລະ ເພິ່ນໄດ້ນຳພາທີມ ແລ້ວກະໄດ້ເອົາເຄື່ອງເອົາຂອງ ໂດຍສະເພາະແມ່ນອຸປະກອນການຮຽນການສອນ ແລ້ວກະອຸປະກອນໃນການສ້ອມແປງອາຄານສະຖານທີ່ ມາມອບໃຫ້ໂຮງຮຽນກຸກະທະຢູ່ເມືອງຮົ່ມ. ຂ້າພະເຈົ້າໃນນາມຕາງໜ້າຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ກໍສະແດງຄວາມຂອບໃຈນຳທີມງານຂອງທ່ານ ພົມມະທັດ ແກ້ວມະນີວົງ ທີ່ໄດ້ນຳພາທີມງານ ບຸກຄົນ ບໍລິສັດ ທີ່ໄດ້ເອົາອຸປະກອນການຮຽນການສອນ ສ້ອມແປງ ແລະ ຕ່າງໆ ມາແກ່ເມືອງຮົ່ມຂອງຂ້າພະເຈົ້າ. ຂ້າພະເຈົ້າກໍສະແດງຄວາມຂອບໃຈໃນນາມຕາງໜ້າໃຫ້ປະຊາຊົນບັນດາເຜົ່າເມືອງຮົ່ມ ກໍຄືບັນດາຄູອາຈານ ນ້ອງໜຸ່ມນັກຮຽນ ທີ່ໄດ້ຮັບເຄື່ອງໃນຊຸດນີ້ຢ່າງສຸດໃຈ.